ເອົາຄັນທີສອງອີກເດີ ເດີ ໃສ່ນຳກັນ. ລຸງບໍ່ເຂົ້າໃຈເພິ່ນເວົ້ານັ້ນເວົ້ານີ້ ເພິ່ນຟັງບໍ່ຄັກ ເຮົາກໍມາຍັງອີກຄັນໜຶ່ງ. ໂອ້ຍ ບໍ່ກັດ ໄປແລ້ວບັດນີ້ ສອງຄັນກໍຊິມີ 300 ຢ່າງໜ້ອຍເນາະ. ໂອເຄ ບາຍ ລຸງກໍຍ່າງຕໍ່ເດີພີ່ນ້ອງເດີ ກໍບໍ່ດົນດອກ ຍັງອີກໝ່ອງ 5 ນາທີກໍໄດ້ 35 ນາທີແລ້ວ ກໍແລ້ວສຳລັບມື້ເຊົ້າ ເຊົ້າມື້ນີ້ ວິດີໂອມ້ວນນີ້ເປັນມ້ວນທີສອງເລີຍເດີ ຕໍ່ກັນກັບຕົວກ່ອນ. ລ້ຽວຂວາຕາມເຄີຍ ຍ່າງຊ້າໆ ຍ່າງໄວບໍ່ໄດ້ເດ້ ເພາະຫຍັງ ເພາະກ້ອງມັນຊິສັ່ນ. ມື້ນີ້ແມ່ນມື້ວັນຈັນເດີ ວັນທີ 19 ພຶດສະພາຄົມ ປັດຈຸບັນນີ້ແມ່ນ 12 ນາລິການີ້ແຫຼະ ໝ່ອງນັ້ນລະ. ລຸງທວນລືມເອົານາລິກາມາ. ຍ່າງກັບຄືນ ຍ່າງມານີ້ໄດ້ 30 ນາທີແລ້ວລະ. ຍ່າງຊ້າໆ ເບິ່ງນົກເບິ່ງໜູໄປນຳ. ນັ້ນ ໄດ້ຍິນບໍ່ພີ່ນ້ອງ ສຽງມັນຈີດໆໆໆ ທຳມະຊາດເນາະ. ນັ້ນ ເບິ່ງມັນຢູ່ໃສນີ້ ໂອ້ ເຫັນບໍ່ ຢູ່ເທິງໆ ພຸ້ນ ເທິງສາຍໄຟພຸ້ນເດີ ເທິງສຸດພຸ້ນ ຈີດໆໆໆ. ອາກາດມື້ນີ້ກໍດີເດີ ສຳລັບຕອນນັ້ນເຊົ້າມື້ນີ້ ບ່າຍໆ ເພິ່ນວ່າຝົນຊິຕົກ. ໂອເຄ ຍ່າງຕໍ່ ຍ່າງຊ້າໆ ໄດ້ຈັກນາທີແລ້ວ 2 ນາທີ ເກືອບ 3 ນາທີ. ເອົາ ຢຸດສາກ່ອນເດີພີ່ນ້ອງເດີ ພົບກັນໃໝ່ ສຳບາຍດີ ງອດກ່ອນ.